ບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການ Sport Cafe ເຊິ່ງລາຍການຂອງເຮົາເປັນລາຍການທີ່ຈະນຳເອົາເລື່ອງລາວຂ່າວສານກ່ຽວກັບແວດວົງກິລາ ບໍ່ວ່າຈະເປັນທັງພາຍໃນ ຫຼືວ່າຕ່າງປະເທດ, ອັນໃດເດັ່ນ ອັນໃດເປັນປະເດັນ ພວກເຮົາຈະຈັບມາເສີບໃຫ້ທ່ານເທິງໜ້າຈໍກັນເລີຍເນາະ. ໂດຍຮັບໜ້າທີ່ໂດຍຂ້າພະເຈົ້າ ສຸພາກອນ ບຸນນາດີ ແລະ ລິນລີ ເບນດາວີ ແສງນະພາ. ກ່ອນທີ່ພວກເຮົາສອງຄົນຈະພາທ່ານຜູ້ຊົມເຂົ້າສູ່ລາຍການເນາະ, ກ່ອນອື່ນໝົດເຮົາກໍຕ້ອງໄດ້ຂອບໃຈສະປອນເຊີທີ່ໜ້າຮັກ ທີ່ເຮັດໃຫ້ພວກເຮົາເກີດມີລາຍການ Sport Cafe ຂຶ້ນມາເນາະ, ກໍຄືຮ້ານຂາຍເຄື່ອງກິລາ ໄລຟ໌ຟຸດບອລ ແລະກະທາງບໍລິສັດ Easy Go ແລະທີ່ສຳຄັນຂາດບໍ່ໄດ້ກໍຄືທາງທີມ The Big Production ຂອງພວກເຮົານັ້ນເອງ. ໂດຍ ມື້ນີ້ເລີ່ມຈາກຂ່າວຫຍັງກ່ອນດີ ອ້າຍໂບ? ສຳລັບມື້ນີ້ເນາະ ອ້າຍກໍມີບົດສະຫຼຸບກ່ຽວກັບຫ້າລີກໃຫຍ່ຂອງຢູໂຣບທີ່ວ່າໄດ້ປິດສາກໄປເນາະ. ນ້ອງ ຖາມອີກອັນໜຶ່ງ, ນ້ອງບໍ່ໄດ້ໄປສະຫຼອງແຊ້ມຢູ່ໃສນຳເຂົາບໍ່? ບໍ່ແລ້ວ. ທ້າຍອາທິດທີ່ຜ່ານມາ ແມ່ນບໍ່? ທີມບໍ່ໄດ້ແຊ້ມບໍ່ນີ້ ຈຶ່ງບໍ່ໄດ້ໄປສະຫຼອງເລີຍນະ. ອ້າຍຄືກັນ. ຢາກຄຽດເດີແນວນີ້. ແມນຢູຄືກັນ ອ້າຍນ້ອງເຮົາ ບໍ່ເປັນຫຍັງ. ເຮົາມາເລີ່ມກັນເລີຍເນາະ, ມາໄລ່ລຽງກັນ. ເຮົາມາເລີ່ມກັນທີ່ບຸນເດສລີກາເຢຍລະມັນ. ເຊິ່ງບຸນເດສລີກາເຢຍລະມັນນີ້ ໄດ້ແຊ້ມກໍຄືເຈົ້າເກົ່າເຈົ້າເດີມເພີ່ມເຕີມ ຄືສະໄໝທີ 35 ຂອງເຈົ້າເສືອໃຕ້ ບາເຢິນມິວນິກເນາະ. ເຊິ່ງຜົນງານຂອງເພິ່ນໃນລະດູການນີ້ຄືແຂ່ງ 34 ຊະນະ 28 ສະເໝີ 5 ແລະ ແພ້ພຽງໜຶ່ງນັດເນາະ. ເຮັດຄະແນນໄປເຖິງ 89 ຄະແນນ, ເຊິ່ງນຳຫ່າງອັນດັບສອງຢ່າງໂບຣູເຊຍດອດມຸນເຖິງ 16 ຄະແນນ. ຖືວ່າໄດ້ແຊ້ມຕັ້ງແຕ່ເວັນເລີຍເນາະ ສຳລັບລີກນີ້. ມາເບິ່ງທາງດ້ານທັອບສະກໍ ຫຼືວ່າດາວຍິງສູງສຸດຂອງລີກນີ້ ໄດ້ແກ່ແຮຣີ ເຄນ, ເຊິ່ງເຄນນີ້ກໍໄດ້ສ້າງປະຫວັດສາດ ກໍຄືເປັນນັກເຕະທີ່ສາມາດຄວ້າດາວຊັນໂວເຖິງສາມສະໄໝຕິດ ນັບຕັ້ງແຕ່ເພິ່ນໄດ້ເລີ່ມຕົ້ນມາເລີຍ, ຕົ້ນມາເຕະໃນລີກນີ້. ຖືວ່າເພິ່ນນີ້ກໍເປັນຄົນທີ່ວ່າຝີຕີນນີ້ບໍ່ທຳມະດາຄືກັນເນາະ ອ້າຍໂບ. ແມ່ນ, ມັນເປັນສະຖິຕິທີ່ວ່າອາດຈະທຳລາຍໄດ້ຍາກເລີຍ, ເພາະວ່າເພິ່ນເລີ່ມຕົ້ນມາ 3 ປີກໍໄດ້ດາວຊັນໂວທັງ 3 ປີເນາະ. ອີກບໍ່ແນ່ນີ້ ອ້າຍຢ້ານປີໜ້າກໍຍັງຊິໄດ້ຄອງແມ່ນເພິ່ນອີກເນາະ. ອາດຈະປີທີສີ່ ແມ່ນ ປີທີຫ້າ ຄັນວ່າຍັງຟອມຢູ່ນີ້ເນາະ. ໂດຍ. ສຳລັບທັອບແອັດຊິດເນາະ ກໍຄືເພື່ອນຮ່ວມທີມຂອງເພິ່ນກໍຄືໄມເຄິນ ໂອລິເຊ ທີ່ວ່າເຮັດແອັດຊິດໄດ້ 19 ລູກເນາະ. ຂໍຕື່ມເນາະ ຄືແຮຣີ ເຄນນີ້ຍິງໄດ້ 36 ລູກ. ໂອ້ ເຕະ 34 ຍິງ 36. ໂອ້ ຖືວ່ານັດໜຶ່ງນີ້ ຄັນຕາມສະຖິຕິກໍຄືນັດໜຶ່ງຕໍ່ລູກເລີຍເດ້ນີ້. ແລ້ວກໍລູກໄປໆນະ. ໂອ້ ສຸດຍອດ. ຕ້ອງມີແຮຣີ ເຄນ. ມາເບິ່ງເນາະ ສຳລັບທີມທີ່ວ່າໄດ້ໄປແຊມປຽນລີກຂອງລີກເຢຍລະມັນ. ສຳລັບໂຊນແຊມປຽນລີກນີ້ ປີໜ້ານີ້ມີສີ່ທີມ ກໍຄື ອັນດັບໜຶ່ງ ບາເຢິນມິວນິກ, ອັນດັບສອງ ໂບຣູເຊຍດອດມຸນ, ອັນດັບສາມ ໄລຊິກ ແລະ ອັນດັບສີ່ແມ່ນສະຕຸດກາດເນາະ. ແລະ ໄດ້ໄປຢູໂຣປາລີກສອງທີມ ກໍຄື ຮອບເຟັນຮາມ ແລະກະ ໄບເອີ ເລເວີຄູເຊັນ. ສ່ວນທີມໄຟບວກໄດ້ໄປເຕະຄອນເຟີເຣັນລີກ. ສ່ວນທີມຕົກຊັ້ນນີ້ມີສາມທີມເນາະ, ມີຮອບເຟັນຮາມ ແລະກະຊັງເພົາລີ ແລະ ທີມອັນດັບ 16 ແມ່ນໂວບບວກ ໄດ້ໄປເຕະເພລອອຟເພື່ອໜີຕົກຊັ້ນ, ແຕ່ວ່າເພລອອຟບໍ່ສຳເລັດ, ຕົກຮອບໄປເລີຍ. ຕົກຮອບໄປເລີຍ. ແມ່ນລະ, ມີສາມທີມ ມີໂວບບວກ, ຮອບເຟັນຮາມ ແລະກະຊັງເພົາລີ. ຖືວ່າໜ້າເສຍດາຍເນາະ ສຳລັບສາມທີມເນາະ. ໂອເຄ ຫຍັບມາທີ່ລີກເອິງຂອງຝຣັ່ງເສດ, ເຊິ່ງຄັນບໍ່ເດົາ ໃຫ້ເດົາກໍຄືຊິຮູ້ເນາະວ່າລີກເອິງນີ້ແມ່ນໃຜຄອງແຊ້ມ. ທີມດຽວເລີຍ ປາຣີສແຊງແຊກແມງເນາະ, ກໍຄືໂດຍສະຖິຕິເພິ່ນ 14 ປີຫຼັງສຸດນີ້ ເພິ່ນຄວ້າແຊ້ມໄດ້ເຖິງ 12 ສະໄໝ. ໂຫດບໍ່? 14 ປີ ປ້າກະ ໂອ້ ເກືອບທຸກ ບໍ່ແບ່ງໃຫ້ໃຜເລີຍ, ເພິ່ນບໍ່ແບ່ງໃຫ້ໃຜເລີຍ. ເຊິ່ງຈະມີແຕ່ 2 ປີເທົ່ານັ້ນທີ່ວ່າມີທີມສອດແຊກ ກໍຄືປີ 2016-2017 ນັ້ນແມ່ນທີມ RS ໂມນາໂຄ, ຕອນນັ້ນກໍແມ່ນຊ່ວງເອັມບາເປ້ຍັງຢູ່ໂມນາໂຄຫັ້ນແຫຼະ, ຊ່ວງກຳເນີດເອັມບາເປ້ເລີຍແຫຼະ. ກັບອີກປີໜຶ່ງຄືປີ 2020-2021 ລິວຫັ້ນນະ ສາມາດແບ່ງ ກໍໄດ້ວ່າແບ່ງແຊ້ມມາໄດ້ເນາະ. ກາຍນັ້ນລະແມ່ນກິນລຽບເລີຍ 12 ສະໄໝ, ຖືວ່າເປັນສະຖິຕິທີ່ວ່າໂຫດຫຼາຍສຳລັບປາຣີສ. ທຳລາຍໄດ້ຍາກເລີຍ. ທຳລາຍ ຄອງແຊ້ມ ຄັນຊິເວົ້າກໍແມ່ນມາເຟຍແຫ່ງຝຣັ່ງເສດເລີຍແຫຼະ ປາຣີສ. ສຸດຍອດ. ບໍ່ແບ່ງໃຫ້ໃຜເລີຍ. ມາເບິ່ງທັອບສະກໍ, ທັອບສະກໍແມ່ນ ເອສເຕບັນ ລາປົວ ຈາກສະໂມສອນແລນ. ສ່ວນທັອບແອັດຊິດນີ້ມີສອງທີມ ກໍຄື ອັນເດຣຍນ ໂທມັດສັນ ຈາກອາຊີເລນ ແລະ ອັນນີ້ອ່ານຊື່ຍາກເນາະ ລູໂດວິກ ເອຈອກ. ອ່ານຊື່ຍາກ ແຕ່ເຮົາຕ້ອງອ່ານໃຫ້ໄດ້. ໂອ້ຍ ຄືບໍ່ຊື່ຄຳເຄິມນີ້ເນາະ. ຄຳແພງ ຄຳຍາກ. ເຊິ່ງອັນ ແມ່ນແຫຼະ ເອຈອກນີ້ມາຈາກສະໂມສອນເບສ ເຊິ່ງທັງສອງນະເຮັດໄດ້ເກົ້າແອັດຊິດເທົ່າກັນເນາະ. ມາເບິ່ງໂຊນໄປຢູຟາຂອງລີກນີ້ ມີສີ່ທີມຄືກັນເນາະ ໄດ້ແກ່ທີມແຊ້ມປາຣີສ ແຊງແຊກແມງ, ສະໂມສອນເລນອັນດັບສອງ, ສະໂມສອນລິວອັນດັບສາມ ແລະກະລີຍົງອັນດັບສີ່. ສ່ວນໄປຢູໂຣປາມີສອງທີມ ກໍຄືມາກເຊຍ ແລະກະເລນ. ສ່ວນອາເອສ ໂມນາໂຄ ແມ່ນໄດ້ໄປຄອນເຟີເຣັນລີກ. ທີມຕົກຊັ້ນກໍສາມທີມເນາະ. ທີ່ຕົກຊັ້ນແນ່ໆເລີຍກໍແມ່ນສະໂມສອນນອງກັບເມັດ ແລ້ວກະສະໂມສອນນີສຫັ້ນ ມັນຍັງຖ້າໄປອັນເພລອອຟອີກນັດໜຶ່ງກັບແຊງເອຕຽນ ກໍຄືມື້ນີ້ ຄັນຊິເວົ້າຕາມໄທມລາຍກໍຄືວັນທີອັນ 29 ມື້ນີ້ນີ້ເອງ. ນັ້ນກໍຄືຜົນສະຫຼຸບຂອງລີກເອິງ. ແລະຕໍ່ມາເນາະ ພວກເຮົາກໍຊິຂ້າມໂຊນມາຢູ່ທີ່ອີຕາລີເນາະ. ສຳລັບກາວໂຊເຊເຣເຢ ແຊ້ມປີນີ້ຕົກເປັນຂອງອິນເຕີມິລານ ດ້ວຍຜົນງານແຂ່ງ 38 ນັດ, ຊະນະ 27 ນັດ, ສະເໝີຫົກ ແລະ ເສຍຫ້ານັດນັ້ນເອງ, ເຊິ່ງສາມາດເກັບຄະແນນໄປໄດ້ເຖິງ 87 ຄະແນນ, ຫ່າງຈາກອັນດັບສອງນາໂປລີພຽງແຕ່ 13 ຄະແນນເທົ່ານັ້ນ. ແລ້ວທັອບສະກໍຂອງພວກເຮົາກໍຄື ເລາຕາໂຣ ມາຕິເນສ ຈາກອິນເຕີມິລານ ເຊິ່ງສາມາດຍິງໄດ້ 17 ລູກນັ້ນເອງ ແລ້ວກໍທັອບແອັດຊິດກໍຄື ເຟເດຣິໂອ ເດມາໂກ ຈາກອິນເຕີມິລານເຊັ່ນດຽວກັນ ສາມາດແອັດຊິດໄປໄດ້ 17 ລູກ. ຄືວ່າເພິ່ນແອັດຊິດໃຫ້ກັນຍິງແມ່ນບໍ່ນີ້ນະ? ສົ່ງ ໄປສົ່ງເຈົ້າຍິງ. ແມ່ນ. ໂດຍສະເພາະອັນ ເຟເດຣິໂກ ດີມາໂກ ນີ້ເປັນນັກເຕະກອງຫຼັງເດ້ ແຕ່ວ່າສົ່ງໄດ້ຫຼາຍ ຖືວ່າໂຫດຫຼາຍເນາະ. ວ້າ ເຕະກອງຫຼັງແຕ່ວ່າມາແອັດຊິດ ໂອ້. ລາວເຕະແບັກ ລາວເຕະແບັກ ແຕ່ວ່າໜ້າຈະແມ່ນລູກຄອສລູກຫຍັງ ລາວເກັ່ງ. ສຸດຍອດຫຼາຍ. ກໍຖືວ່າບໍ່ແບ່ງໃຫ້ໃຜອີກແລ້ວນີ້ ແຊ້ມກໍແມ່ນເພິ່ນ ທັອບແອັດຊິດກໍແມ່ນເພິ່ນ ທັອບສະກໍກໍແມ່ນເພິ່ນອີກແລ້ວ. ສຸດຍອດຫຼາຍ. ເຈົ້າ. ແລະສຳລັບທີມທີ່ໄດ້ໄປແຊມປຽນລີກກໍຈະມີທັງໝົດສີ່ທີມນັ້ນເອງ ກໍຈະເປັນອິນເຕີມິລານ, ນາໂປລີ, ໂຣມາ ແລ້ວກໍໂຄໂມ. ສ່ວນທີມທີ່ໄດ້ໄປຢູໂຣປາກໍຈະມີສອງທີມ ກໍຄືເອຊີມິລານ ແລ້ວກໍຢູເວນຕຸສ. ສ່ວນທີມທີ່ໄດ້ໄປຄອນເຟີເຣັນລີກກໍຈະມີພຽງແຕ່ທີມດຽວເທົ່ານັ້ນ ກໍຄືແອັດຕາລັນຕານັ້ນເອງ. ສ່ວນທີມຕົກຊັ້ນກໍຈະມີສາມທີມ ກໍຄືເຄຣໂມເນເຊ, ເຮລາສເວໂຣນາ ແລ້ວກະປີຊານັ້ນເອງ ສາມທີມ. ເປັນຈັ່ງໃດສະໂມສອນ ຊື່ສະໂມສອນຂອງລີກນີ້ ຖືວ່າ ຢາກວ່າລີ້ນພັນກັນເລີຍເນາະ. ເພາະວ່າມັນເປັນ ເຮົາຕ້ອງ ພາສາອີຕາລີແນ່ເນາະ. ແມ່ນ. ສະໂມສອນຈາກອີຕາລີ ຊື່ຂອງເພິ່ນຈະຍາກໜ້ອຍໜຶ່ງ. ແລ້ວມາຖັດມາທີ່ລາລີກາຂອງແອັດສະປາຍເນາະ ຫຼືວ່າສະເປນນັ້ນເອງ ຖືວ່າເປັນແຊ້ມສະໄໝທີ 29 ຂອງສະໂມສອນບາເຊໂລນາ ເຊິ່ງເພິ່ນນີ້ກໍເຮັດສະຖິຕິກໍຄື 2 ປີຕິດລະ ສຳລັບອັນນີ້ເນາະ ສຳລັບລີກສະເປນຂອງເພິ່ນຫັ້ນ ແລະກໍເປັນການປິດສາກຢ່າງຍິ່ງໃຫຍ່ຂອງດາວຍິງຢ່າງເລວານດອສກີເນາະ. ແລ້ວກະມີແຟນບານ ແລ້ວກະເພື່ອນຮ່ວມທີມທີ່ວ່າມາຕ້ອນຮັບເພິ່ນ ມາອັນຫຍັງເກາະ ຕົບມືຊົມເຊີຍເພິ່ນເນາະ ເພາະວ່າເພິ່ນມາເພິ່ນກະປ່ຽນສະໂມສອນເລີຍ ຫຼັງຈາກທີ່ວ່າຢູ່ໃຕ້ມັກລີກມາດົນ. ເພິ່ນກະເວົ້າເອງວ່າ ຂ້ອຍຊິອັນຫຍັງເກາະ ກູ້ສະຖານະການຂອງບາຊາຄືນມາເນາະ ເພິ່ນກໍເຮັດໄດ້ອີ່ຫຼີ ກໍຖືວ່າເປັນອີກໜຶ່ງຕຳນານຂອງສະໂມສອນເນາະ ສຳລັບໂຣເບີດ ເລວານດອສກີ. ເກັ່ງໆໆ ຄົນນີ້ນະ. ເຊິ່ງມາເບິ່ງທັອບສະກໍເນາະ ທັອບສະກໍຂອງເພິ່ນໃນປີນີ້ແມ່ນຕົກເປັນຂອງຄີລຽນ ເອັມບາເປ້ ຈາກເຣຍລມາດຣິດເນາະ ເຮັດໄປ 25 ປະຕູ. ອັນນີ້ກະຖືວ່າຂະໜາດຟອມເພິ່ນຕົກນະນີ້ ຟອມເພິ່ນຕົກ ແຕ່ວ່າເພິ່ນກະຍັງໄດ້ເປັນດາວຍິງສູງສຸດ 2 ປີຊ້ອນເນາະ ສຳລັບເອັມບາເປ້ ເຈົ້າເຕົ່າຂອງເຮົາ. ມາເບິ່ງທັອບແອັດຊິດ ໄດ້ແກ່ລາມິນ ຢາມາລ ຈາກບາເຊໂລນາ ເດັກໂຫດນີ້ກໍໄດ້ ເຮັດໄດ້ 11 ປະຕູ. ຖ້າເປັນຈັ່ງໃດກໍໂຫດ ເຕັ້ນ ຢາມາລ ໄວລຸ້ນ ໄວລຸ້ນ ມີແຕ່ໄວລຸ້ນເດ້ນີ້ນະ. ປາເປ້ນີ້ກະ ໂອ້ ກະຊິວ່າລຸ້ນກະບໍ່ລຸ້ນແຫຼະເນາະ ເຈນຊີ. ແມ່ນ. ມາເບິ່ງຕາລາງຄະແນນເນາະ ຫຼືວ່າທີມທີ່ວ່າຊິໄດ້ໄປຢູຟາແຊມປຽນລີກຂອງເພິ່ນນັ້ນ ປີໜ້າແມ່ນໄດ້ຫ້າທີມ ເພາະວ່າລີກຂອງເພິ່ນແມ່ນ ເຮັດຜົນງານໄດ້ດີໃນເວທີຢູໂຣບເນາະ. ເຊິ່ງຫ້າທີມນີ້ຈະປະກອບມີ ບາເຊໂລນາ ແຊ້ມລີກຫັ້ນ ແລ້ວກະ ຣຽວມາດຣິດ ອັນດັບສອງ, ອັນດັບສາມ ບີຍາເຣຍວ, ອັນດັບສີ່ ແອັດເລຕິໂກມາດຣິດ ແລະ ອັນດັບຫ້າ ຣຽວເບຕິສເນາະ. ຄືຫ້າທີມນີ້ຈະໄດ້ໄປຢູເຟາ. ສ່ວນອັນດັບຫົກ ເປັນເຊລຕາວີໂກ ໄດ້ໄປເຕະຢູໂຣປາລີກ ແລະ ຣຽວໂຊເຊດາດເນາະ. ແຕ່ວ່າເຊລໂຊເຊດາດນີ້ອັນດັບ 10 ເດ້ ແຕ່ວ່າເພິ່ນນັ້ນໄດ້ໂກຕາໄປ ຍ້ອນວ່າເພິ່ນໄດ້ແຊ້ມ ອີ່ຫຍັງເກາະ ເຈົ້າເອີ້ນວ່າ ໂຄປາເດລເຣ ຂອງເອສປາຍຫັ້ນເນາະ ເພິ່ນກໍເລີຍໄດ້ໂກຕາໂຕນີ້ໄປ. ເຖິງວ່າຈະຈົບອັນດັບ 10 ແຕ່ວ່າເພິ່ນໄດ້ໂກຕາ ກໍເລີຍມີສອງທີມ ກໍຄືອັນດັບຫົກ ເຊລຕາວີໂກ ແລະ ອັນດັບ 10 ຣຽວໂຊເຊດາດຫັ້ນ. ສ່ວນອັນດັບເຈັດ ຢ່າງເກຕາເຟ ແທນທີ່ຊິໄດ້ໄປນຳໝູ່ ຊິໄດ້ໄປຢູໂຣປາລີກນຳໝູ່ ຊິໄດ້ຕົກໄປເຕະຄອນເຟີເຣັນແທນ. ຖືວ່າເຮັດເຈັບເສັ້ນໃຫ້ກັບເກຕາເຟຫຼາຍເນາະ. ສ່ວນທີມຕົກຊັ້ນນີ້ຈະມີສາມທີມ ກໍຄື ຣຽວມາຍອກາ, ຈິໂຣນາ ແລະກະ ຣຽວໂອເວໂດເນາະ. ສູ້ໃໝ່ເນາະ ອີກສາມທີມນີ້. ບໍ່ເປັນຫຍັງ. ລະມາເບິ່ງເນາະ ທີ່ວ່າຫຼາຍຄົນລໍຄອຍກໍຄືພຣີເມຍລີກເນາະ. ພຣີເມຍລີກນີ້ຖືວ່າສິ້ນສຸດການລໍຄອຍເຖິງ 22 ປີເນາະ ນັບຕັ້ງແຕ່ປີ 2003 2004 ທີ່ວ່າສະໂມສອນນີ້ເຮັດໄດ້ ກໍຄືເຈົ້າປືນໃຫຍ່ອາເຊນອນນັ້ນເອງເນາະ ເປັນແຊ້ມສະໄໝທີ 14. ຄືອັນຄຳຖາມທີ່ແລ້ວກໍເອົາຕົວນີ້ແຫຼະແມ່ນບໍ່? ດຽວທ້າຍລາຍການເຮົາຊິບອກເນາະວ່າຜູ້ໃດໄດ້ອັນຂອງລາງວັນເນາະ. ເຊິ່ງອັນອາເຊນອນນີ້ໄດ້ເປັນແຊ້ມຄັ້ງທີ 14 ຂອງສະໂມສອນ ແລ້ວກໍຍັງອີກອັນໜຶ່ງ ອີກຂັນໜຶ່ງທີ່ວ່າເພິ່ນຍັງໄດ້ລຸ້ນ ກໍຄືອັນຢູຟາແຊມປຽນລີກ ເພິ່ນຈະສູ້ກັບປາຣີແຊງເຊີແມງໃນວັນທີ 30 ນີ້ເນາະ ກໍຄືວັນເສົາທີ່ຈະມານີ້ ເພິ່ນຊິມາເຖິງ. ສ່ວນທີມອື່ນໆຂອງພຣີເມຍລີກນີ້ ກໍມີວິນລາ ໄດ້ແຊ້ມຢູໂຣປາເນາະ ຖືວ່າເຮັດຜົນງານໄດ້ດີເລີຍແຫຼະ ຢູ່ໃນອັນເວທີຢູໂຣບ ເພາະວ່າໄດ້ເຂົ້າຊິງທັງສາມເລີຍ ກໍຄືເນາະ ຢູໂຣປາແມ່ນວິນລາໄດ້ແຊ້ມໄປແລ້ວ, ຄອນເຟີເຣັນລີກກໍແມ່ນພາເລດໄດ້ແຊ້ມໄປແລ້ວ ແລ້ວກໍຍັງມາລຸ້ນຢູຟາແຊມປຽນລີກ ທີ່ວ່າຈະເປັນອັນຖ້ວຍບິກເອຍ ຫຼືວ່າຖ້ວຍໃຫຍ່ທີ່ສຸດຂອງຢູໂຣບຫັ້ນເນາະ ມາສູ້ກັບອັນປາຣີສ. ກໍມາເບິ່ງກັນວ່າ ອັນຊິສາມາດຄວ້າດັບເບິນແຊ້ມໄດ້ບໍ່, ແຕ່ວ່າປາຣີສກໍບໍ່ປ່ອຍແນ່ນອນ ເພາະວ່າປາຣີສນີ້ກໍໂຫດ. ໄດ້ແກ່ ເອີລິງ ບຣາວ ຮາແລນ ຈາກແມນຊິຕີ ເຮັດໄປ 27 ປະຕູ ແລະ ອັນນີ້ກໍຄືໄຮໄລເລີຍເນາະ ສະຖິຕິແອັດຊິດ ທັອບແອັດຊິດ ຖືວ່າເປັນຂອງບຣູໂນ່ 21 ປະຕູ ແລະ ເພິ່ນກໍຍັງທຳລາຍສະຖິຕິພຣີເມຍລີກ ເຮັດແອັດຊິດໄດ້ຫຼາຍທີ່ສຸດຕະຫຼອດການຂອງພຣີເມຍລີກເນາະ ແຊງໜ້າອອງຣີ ແລະ ເດີບອຍ ທີ່ເຮັດໄດ້ 20 ປະຕູເນາະ. ຖືວ່າໂຫດຫຼາຍ ບຣູໂນ່ໃນປີນີ້ ມີສິດທີ່ວ່າຈະໄດ້ເປັນ Player of the Year ເດ້. ປີທອງເດ້. ປີທອງເນາະ. ແອັດຊິດນີ້ຖືວ່າ ອັນນີ້ຖາມຄວາມເຫັນ ແອັດຊິດກັບ ແອັດຊິດແມ່ນການສົ່ງໃຫ້ໝູ່ເນາະ ແລ້ວກະຍິງປະຕູຫັ້ນນະ ນ້ອງຄິດວ່າໂຕໃດຍາກ? ເຮົາວ່າແອັດຊິດຍາກໄປ ເພາະວ່າ ເອົ້າ ສົ່ງໄປໃຫ້ໝູ່ແລ້ວຍິງອະ ແມ່ນ ເຮີ້ຍ ລາງເທື່ອສົ່ງງາມ ແຕ່ວ່າໝູ່ຍິງບໍ່ໄດ້ເນາະ. ແມ່ນ. ເຂົາເຈົ້າວ່າຄັນບຣູໂນ່ນີ້ ເຂົາເຈົ້າເວົ້າຕິດຕະຫຼົກນະ ຄັນບຣູໂນ່ໄປເຕະຢູ່ອັນຊິຕີນະ ສົ່ງໃຫ້ຮາແລນ ດຽວນີ້ອາດຈະຍິງແຊງຕັ້ງແຕ່ດົນລະ 30 ລູກລະ ແຕ່ວ່າຢູ່ແມນຢູນະ ຈັກສົ່ງໃຫ້ໃຜ ກໍແລ້ວແຕ່ເນາະ ແຕ່ວ່າເພິ່ນ ຈົນແລ້ວ ເພິ່ນກໍຍັງສາມາດທຳລາຍສະຖິຕິໄດ້ ກໍຖືວ່າຊົມເຊີຍບຣູໂນ່ໃນປີນີ້ເນາະ. ຊົມເຊີຍໄອ້ໜວດເຮົາ ສຸດຍອດ ສຸດຍອດ. ມາເບິ່ງເນາະ ປີໜ້າໃຜແດ່ທີ່ຈະໄດ້ໄປອັນຢູໂຣບ. ສຳລັບລີກອັງກິດກໍຕາມເຄີຍເນາະ ມີຫ້າທີມຄືເກົ່າ ເພາະວ່າຜົນງານເພິ່ນດີ. ໂດຍ. ຈະມີອັນອາເຊນອນອັນດັບໜຶ່ງ, ແມນຊິຕີ ແລ້ວກະແມນຢູໄນເຕັດຂອງເຮົາຫັ້ນ ອອກນອກໜ້າເນາະ ແລ້ວກະແອັສຕັນວິນລາ ແລ້ວກະລິເວີພູລເນາະ ຫ້າທີມຈະໄດ້ໄປຢູຟາແຊມປຽນລີກ. ສ່ວນໄປຢູໂຣປາລີກມີສອງທີມ ກໍຄືບອນມັດ ແລ້ວກະຊັນເດີແລນ ແລະ ໄບຣຕັນໂຮບອັລບຽນ ທີມອັນດັບແປດ ໄດ້ໄປເຕະຄອນເຟີເຣັນລີກ. ໂອ້ ລືມ ທີມອັນດັບ 15 ຄຣິສຕັນພາເລດ ໄດ້ໄປອັນຢູໂຣປາລີກນຳເຂົາອີກເດ້ນີ້. ມັນມີສາມທີມ ລືມໄປ ເພາະວ່າເພິ່ນຫັ້ນໄດ້ຄວ້າແຊ້ມອັນຄອນເຟີເຣັນລີກ ແລ້ວເພິ່ນກໍໄດ້ໄປ. ໂອ້ ຖືວ່າອັນນີ້ກໍເຮັດເສັ້ນໄບຣຕັນອີກເລີຍ ໄບຣຕັນກຳລັງຊິໄປ ແຕ່ວ່າເຈີພາເລດແຊງໜ້າ. ມາເບິ່ງໂຊນຕົກຊັ້ນ ໂຊນຕົກຊັ້ນມີສາມທີມ ກໍຄື ເວສແຮມ, ເບີນລີ ແລ້ວກະວູຟແຮມຕັນວັນເດີເລີເນາະ. ໂອ້ ສູ້ໃໝ່ປີໜ້າ. ແລະຕໍ່ໄປເນາະ ພວກເຮົາ ທາງລາຍການຂອງເຮົາກະມີຂ່າວດີມາໃຫ້ທາງແຟນບານໄດ້ເຮກັນອີກແລ້ວເນາະ ກໍຄືວ່າທາງລາຍການຂອງພວກເຮົາໄດ້ພານັກເຕະໂຕຊີເຄຣັດມາໃຫ້ທ່ານຜູ້ຊົມນັ້ນເອງ ກໍຄື ທາຄຸອິໂຕະ ກອງໜ້າໝາຍເລກ 10 ດາວຊັນໂວຂອງສະໂມສອນແພຮ່ຢູໄນເຕັດ ເຊິ່ງເປັນສະໂມສອນຢູ່ລີກ 2 ເນາະ ໄທລີກ 2 ແມ່ນບໍ່ອ້າຍໂບ? ເຈົ້າ ແມ່ນແຫຼະ. ແມ່ນ ເຊິ່ງທາງລາຍການຂອງເຮົາກໍສາມາດພາເພິ່ນມາໄດ້ ເພິ່ນຊິມານີ້ ແມ່ນ ໂອ້ໂຫ ຊິມາໃຫ້ເຮົາສຳພາດນີ້ແຫຼະອ້າຍໂບ ຊິໄດ້ຂໍລາຍເຊັນເພິ່ນເລີຍ. ໂອ້ຍ ໄດ້ຖ່າຍຮູບຕິດໄວ້ທາງຫຼັງນີ້ແຫຼະ ເປັນ ເຂົາເຈົ້າເອີ້ນວ່າຫຍັງ? ເປັນແບັກກຣາວເນາະ. ບໍ່ ເປັນກຽດໃຫ້ລາຍການນ້ອຍໆຂອງພວກເຮົານັ້ນເອງ. ຊິໄດ້ມີສະຕາເນາະ. ໂດຍ ແຕ່ວ່າກ່ອນທີ່ເພິ່ນຈະມາລາຍການພວກເຮົານີ້ ເພິ່ນຈະໄດ້ໄປຮ່ວມກິດຈະກຳຢູ່ທີ່ສະໂມສອນກອງທັບກ່ອນ ແລ້ວກະມານັ່ງຢູ່ນີ້ ໂຕະສຳພາດຢູ່ນີ້ເລີຍອ້າຍໂບ. ນີ້ ຕຳແໜ່ງນີ້ເລີຍ. ອ້າຍຊິໄດ້ຂໍລາຍເຊັນ. ໂອ້ ມີບິກລະ. ແມ່ນ ເຊັນຊ້າຍໆ. ລະເວົ້າພາສາອັງກິດບໍ່ ຫຼືວ່າແນວໃດ? ອັນ ເພິ່ນເວົ້າພາສາໄທໄດ້ເດ້. ໂອ້ ເພິ່ນເຕະລີກໄທແນ່ເນາະ. ແມ່ນ ແມ່ນ ແຕ່ວ່າເຮົາກໍ ເຮົາສອງອ້າຍນ້ອງກໍຕ້ອງໄດ້ໄປຝຶກ Hello Hello ອີ່ຫຍັງ ເຮົາກໍຕ້ອງໄປຝຶກ Hello name name Go name name ປະມານ ຊິໄດ້ເວົ້າອັງກິດຈົນເມື່ອຍມືເລີຍເນາະ. ສຳລັບອ້າຍເດ້ ເອົາ ອາໄສນ້ອງແບກ. ໂດຍ ນັ້ນເອງ ສຳລັບແຟນບານກະຕ້ອງຕິດຕາມເນາະ ເພາະວ່າເຮົາຈະພາເພິ່ນມາແນ່ນອນ ຕ້ອງກົດ Subscribe ໄວ້ເລີຍ. ໂດຍ ມີຄ່າວໆບໍ່ນ້ອງ ວ່າເພິ່ນຊິມາຊ່ວງໃດ? ໄດ້ຍິນວ່າຈາກວົງໃນວ່າເພິ່ນຈະມາໃນຊ່ວງເປີດລີກ. ເປີດລີກ. ໂອ້ ສະແດງວ່າບໍ່ແມ່ນເພິ່ນຊິມາມີຫຍັງຢູ່ລາວລີກບໍ່ ຫຼືວ່າແນວໃດ? ບໍ່ຮູ້ ບໍ່ຮູ້ ຍັງເປັນຄວາມລັບເນາະ. ເວົ້າບໍ່ໄດ້ ເວົ້າບໍ່ໄດ້. ດຽວຖ້າຮູ້ ຮັບຮູ້ໄປພ້ອມກັນເນາະ. ໂດຍ ສອບຖາມເພິ່ນ ຮູ້ພ້ອມກັນ. ແມ່ນ ເຮົາກໍເຮັດຄືຮູ້ໄປຊັ້ນແຫຼະທ່ານຜູ້ຊົມ ເຮົາກໍບໍ່ຮູ້ດອກ ກໍຖ້າຮູ້ພ້ອມທ່ານຜູ້ຊົມນັ້ນແຫຼະ. ແລະສຳລັບເທບແລ້ວນີ້ທີ່ວ່າເຮົາໄດ້ມີການສະເໜີເລື່ອງການຈັບສະຫຼາກແບ່ງກຸ່ມໃນການແຂ່ງຂັນ AFC ເນາະ. ເຈົ້າ. ການຈັບສະຫຼາກກໍໄດ້ສຳເລັດເປັນທີ່ຮຽບຮ້ອຍແລ້ວອ້າຍໂບ ເຊິ່ງສຳເລັດໃນວັນທີ 28 ພຶດສະພາທີ່ຜ່ານມາ ເຊິ່ງປະເທດລາວຂອງພວກເຮົາເອງກໍຈະຖືກຈັດຢູ່ໃນກຸ່ມ H ນັ້ນເອງ ເຊິ່ງມີອີກສາມປະເທດຄູ່ແຂ່ງທີ່ຄ່ອນຂ້າງເປັນຕາຢ້ານເລີຍອ້າຍໂບ ແມ່ນ ກໍຄື ອົດສະຕາລີ, ອິນໂດເນເຊຍ ແລະກໍມາເລເຊຍ. ເຊິ່ງໃນກຸ່ມ H ກໍຈະມີສີ່ປະເທດເນາະ ແລະ ລາວເຮົາເປັນປະເທດທີສີ່ ກໍຄືປະເທດເຈົ້າພາບນັ້ນເອງ. ເຊິ່ງພວກເຮົາກໍຈະມາເອົາໃຈຊ່ວຍເຊຍທາງນັກເຕະ U20 ຂອງພວກເຮົາກັນເນາະ ວ່າຈະເຮັດຜົນງານໄດ້ອອກມາເປັນແບບໃດ. ແຕ່ວ່າໃນການຄັດເລືອກນັກກິລາກະຍັງບໍ່ທັນໄດ້ມີການຄັດເລືອກເນາະ. ອ້າຍໂບຄິດວ່າເພິ່ນຊິຄັດເລືອກແບບຕອນໃດຈັ່ງໃດ? ເພິ່ນຕາມສະເກດູນີ້ແມ່ນເພິ່ນຈະແຂ່ງວັນ ຊ່ວງວັນທີເທົ່າໃດ? ຊ່ວງວັນທີ 31 ນຳບໍ່? ໂດຍ 31 ເຖິງ ກໍບໍ່ແມ່ນມື້ອື່ນມື້ຮືນີ້ແມ່ນບໍ່? ບໍ່ແມ່ນ ບໍ່ແມ່ນ 31 ສິງຫາ ເດືອນ 8. ແມ່ນ. ໂອ້ຍ ເດືອນ 8 ເດືອນ ໂອ້ຍ ອ້າຍຂໍໂທດເນາະທ່ານຜູ້ຊົມ ໂອ້ ຂໍ້ມູນຜິດພາດເນາະ ກໍຄືວັນທີ 31 ສິງຫາ ຫາວັນທີ 6 ກັນຍາເນາະ. ໂດຍ. ກໍຖືວ່າການເຟ້ນຫານັກກິລານີ້ກໍຊິອາໄສພວກລີກ U19 ນີ້ແຫຼະເນາະ. ໂອ້ ເນາະ ເພິ່ນຊິເປີດເລີຍເນາະ. ແມ່ນ ກະເບິ່ງຕາມຜົນງານຂອງເພິ່ນຫັ້ນ ເຊິ່ງອັນລາຍລະອຽດຫັ້ນນະ ດຽວທີມເຮົາຊິໄປຕິດຕາມ ຄັນວ່າມີອັນການອັບເດດຫຍັງຕ່າງໆຫັ້ນນະ ດຽວເຮົາຊິມາແຈ້ງໃຫ້ທ່ານຜູ້ຊົມຮັບຟັງຮັບຊາບ. ດຽວອັນຄັນມີລາຍຊື່ອອກມາ ຊິອ່ານໃຫ້ເລີຍວ່າມີຜູ້ໃດແດ່ຕິດແດ່. ໂດຍ ແລ້ວກະເຊຍໄປພ້ອມໆກັນ. ໂດຍ ເວົ້າເລື່ອງ U19 ແລ້ວກະເຮົາເຂົ້າຂ່າວການເປີດການແຂ່ງຂັນ U19 ເພາະວ່າ ກັນເລີຍເນາະ. ເພາະວ່ານັກເຕະກຸ່ມນີ້ແຫຼະທີ່ວ່າຈະມາແຂ່ງແມ່ນບໍ່? ແມ່ນ. ເພາະວ່າພວກເພິ່ນນີ້ແຫຼະຊິເປັນ ກໍເອີ້ນວ່າຫຍັງ ອະນາຄົດຂອງຊາດ. ອ້າຍກໍຊິໄປເບິ່ງຜູ້ໃດຟອມດີ ອ້າຍຊິຂໍລາຍເຊັນໄວ້ກ່ອນ ດຽວເພິ່ນດັງມາ ໄດ້ແຊ້ມມາລະລືມ ເລີ່ມອອກທະເລແລ້ວ. ແມ່ນ ເຮົາຕ້ອງດຶງກັບມາກ່ອນເນາະ. ສຳລັບການເປີດການແຂ່ງຂັນ U19 ຂອງພວກເຮົາກໍໄດ້ມີການກຳນົດມື້ອອກມາຢ່າງເປັນທາງການແລ້ວເນາະ ກໍຄືເພິ່ນຈະແບ່ງອອກເປັນສອງໄລຍະ ກໍຄືໃນໄລຍະທີໜຶ່ງຈະເລີ່ມແຂ່ງຂັນໃນວັນທີ 27 ມິຖຸນາ ປີ 2026 ນີ້ ເຖິງວັນທີ 6 ກໍລະກົດ ປີ 2026 ແລະ ໄລຍະທີສອງເນາະ ກໍຈະໄດ້ມີການຈັດຂຶ້ນໃນວັນທີ 3 ເຖິງວັນທີ 22 ເດືອນສິງຫາ ປີ 2026 ນີ້ນັ້ນເອງ. ມີຈັກທີມທີ່ວ່າເຂົ້າຮ່ວມໃນປີນີ້? ໂອ້ ມີພຽງແຕ່ແປດທີມເທົ່ານັ້ນ ອ້າຍໂບ. ຖືວ່າຫຼຸດລົງເນາະ. ປີກາຍນີ້ເທົ່າໃດນ້ອງ? 10 ບໍ? 10 ແມ່ນບໍ່? ຖືວ່າກໍບໍ່ເປັນຫຍັງ ເຮົາອັນໜ້ອຍ ແຕ່ວ່າເຮົາເນັ້ນຄຸນນະພາບ. ແມ່ນ. ເຊິ່ງແປດທີມທີ່ຈະເຂົ້າຮ່ວມການແຂ່ງຂັນເນາະ ກໍຈະປະກອບມີ ເອສຣາ ກໍຄືແຊ້ມເກົ່ານັ້ນເອງ. ເຈົ້າ. ສອງກະສະໂມສອນຊ້າງນ້ອຍ, ສາມກະມາສດ້າ GB, ສະໂມສອນກອງທັບ, ສາລະວັນຢູໄນເຕັດ, ນ້ຳທາຢູໄນເຕັດ, VIS ແລ້ວກະສະຫວັນນະເຂດ. ສະຫວັນນະເຂດນີ້ຖືວ່າເປັນທີມໃໝ່ເລີຍແມ່ນບໍ່ ອ້າຍໂບ ທີ່ວ່າມາເຕະ U19 ເພາະວ່າປີກາຍນີ້ ບໍ່ມີແມ່ນບໍ່? ໂດຍ ປີກາຍນີ້ກໍຈະເປັນອັນ KPS ແລ້ວກະ ອໍ ກໍຖືວ່າມີຫຼາຍທີມທີ່ວ່າບໍ່ໄດ້ສົ່ງໃນປີນີ້ ແລ້ວກໍມັນມີທີມໃໝ່ມາປະສົມປະສານແມ່ນບໍ່? ແມ່ນ ທີມທີ່ໜ້າເສຍດາຍທີ່ບໍ່ໄດ້ສົ່ງໃນປີນີ້ກໍຈະເປັນສະໂມສອນຈັນທະ. ຈັນທະ. ໂດຍ. ເພາະວ່າປີກາຍນີ້ເພິ່ນເຮັດຜົນງານໄດ້ໂດດເດັ່ນແຮງ. ແຕ່ກໍໜ້າເສຍດາຍ. ແລ້ວມີຂໍ້ມູນວ່າເປັນຫຍັງເພິ່ນຄືບໍ່ສົ່ງ? ກໍຍັງບໍ່ຮູ້ແມ່ນບໍ່? ແມ່ນ ອາດຈະເປັນຂ່າວວົງໃນຂອງເພິ່ນ. ແລ້ວໃນແປດທີມນີ້ ນ້ອງຈັບຕາທີມໃດເປັນພິເສດບໍ່ນີ້? ເດົາແລ້ວ ກອງ ແມ່ນບໍ່? ໂອ້ ໃສ່ເສື້ອທີມໃດ? ໃສ່ເສື້ອຂະໜາດນີ້ແລ້ວເນາະ ໃສ່ເສື້ອຍັງມາກ້າຖາມ ກໍຊິເວົ້າຈັ່ງ ນັ້ນ. ແມ່ນ. ອັນໄດ້ໄປເບິ່ງເພິ່ນແລ້ວບໍ່ ກອງທັບນີ້? ຄືວ່າເຫັນນ້ອງນີ້ໄປເບິ່ງ. ອຸ້ຍ ອ້າຍໂບສະປອຍ ເຫັນບໍ່ ສະປອຍນະ. ໂອ້ ແມ່ນຫະ ອ້າຍເດົາຊື່ນີ້ ຖືກເສຍຫວາ? ແມ່ນ. ເອີ ເອົາຕໍ່ນ້ອງ. ສ່ວນຮູບແບບການແຂ່ງຂັນຂອງເພິ່ນເນາະ ກໍຈະເປັນແບບວ່າໃຫ້ທຸກທີມຫັ້ນນະ ໄດ້ເຕະນຳກັນໜຶ່ງນັດ ແລ້ວມາສະສົມຄະແນນ ມາສະຫຼຸບຄະແນນວ່າ ທີມໃດຈະໄດ້ຄະແນນເອົາອັນດັບ ຄະແນນທີ່ຫຼາຍທີ່ສຸດ ອັນດັບທີໜຶ່ງຫາອັນດັບທີສີ່ ແລ້ວມາຈັບສະຫຼາກໃນຮອບເຊມິໄຟນອລ. ຈາກນັ້ນໃຫ້ທັງສອງທີມນຳມາ ກໍຈະແຂ່ງກັນ ແລ້ວທີມທີ່ຊະນະກໍຈະໄດ້ເປັນຄູ່ຊິງຊະນະເລີດ ແລ້ວກໍທີມທີ່ວ່າແພ້ກໍຈະເປັນຊິງທີສາມນັ້ນເອງ. ລະບົບນັອກເອົາເນາະ. ແພ້ຕັດອອກແລ້ວໄປຊິງທີສາມ ຜູ້ໃດຊະນະແລ້ວແມ່ນເຂົ້າໄປຮອບໄຟນອລ. ແມ່ນ. ໂດຍ ຫຼັງຈາກທີ່ຈົບ U19 ໄປເນາະ ເຮົາກໍຈະມາເຂົ້າເຖິງຂ່າວ U16 ນຳກັນນັ້ນເອງ. ເພິ່ນກະຊິເປີດໃນໄວໆນີ້ຄືກັນ. ເຊິ່ງປີນີ້ U16 ກໍຈະມີເຂົ້າຮ່ວມ 12 ທີມນັ້ນເອງ. ກໍມັນຈະມີທີມສະໂມສອນຊ້າງນ້ອຍທີ່ເປັນແຊ້ມເກົ່າ ແລ້ວກໍສູນຝຶກບານເຕະຈຳປີຈຳປາ, ມາສດ້າ GB, ສະໂມສອນເອສຣາ, ສະໂມສອນຈຳປາສັກ, ສະໂມສອນກອງທັບ, ສະໂມສອນສາລະວັນຢູໄນເຕັດ, ນ້ຳທາຢູໄນເຕັດ, VIS, ສະໂມສອນສະຫວັນນະເຂດ, ສະໂມສອນຫຼວງພະບາງ ຟຟລ ແລ້ວກະສະໂມສອນພົມມະທັດ. ພົມມະທັດນີ້ແມ່ນ ໜ້າຈະແມ່ນຂອງອາຈານໃຈ ອາຈານໃຈ ພົມມະທັດເນາະ ເຊິ່ງເປັນອ້າຍຮັກ. ເພິ່ນນັ້ນ ເພິ່ນນີ້ເຫັນເພິ່ນຊ້ອມຢູ່ເດ້ ຊ້ອມ U16 ຖືວ່າແຂ່ງຂັນ ເບິ່ງແກມເບິ່ງວ່າ ອັນນີ້ແມ່ນ ໜ້າຈະແມ່ນທີມໃໝ່ແລ້ວນີ້ ທີມພົມມະທັດຂອງເພິ່ນນີ້ ແມ່ນບໍ່? ມາສົ່ງ U16 ຫຼືວ່າປີກາຍເພິ່ນກໍສົ່ງບໍ່? ອັນນີ້ກໍບໍ່ໄດ້ແນ່ໃຈນະ. ກໍມາເບິ່ງວ່າທີມໃດຈະສາມາດເຮັດຜົນງານໄດ້ດີໃນ 12 ທີມນີ້. ສຳລັບເງິນລາງວັນຂອງທາງ U19 ເນາະ ທີມຊະນະເລີດຈະໄດ້ຮັບຂັນລາງວັນ ຫຼຽນ ແລະ ເງິນຈຳນວນ 100 ລ້ານກີບສຳລັບທີມທີ່ຊະນະເລີດ. ແລະ ທີມທີ່ໄດ້ອັນດັບທີສອງກໍຈະໄດ້ຮັບຫຼຽນ ແລະ ເງິນຈຳນວນ 25 ລ້ານກີບ. ອັນດັບທີສາມຈະໄດ້ຮັບຫຼຽນ ແລະ ເງິນຈຳນວນ 15 ລ້ານກີບ. ນອກຈາກນັ້ນແລ້ວກໍຍັງມີລາງວັນໃຫ້ເປັນບຸກຄົນນຳອີກ ບໍ່ວ່າຈະເປັນລາງວັນນັກກິລາດີເດັ່ນ, ລາງວັນນັກກິລາທີ່ຍິງປະຕູສູງສຸດ, ລາງວັນຜູ້ຮັກສາປະຕູດີເດັ່ນ ແລະກະລາງວັນຜູ້ຝຶກດີເດັ່ນນັ້ນເອງ. ແລະກະສຳລັບລາງວັນຂອງທາງ U16 ເນາະ ທີມທີ່ຊະນະເລີດຈະໄດ້ຮັບຂັນ ແລະ ຫຼຽນເງິນຈຳນວນ 70 ລ້ານກີບ, ອັນດັບທີສອງຈະໄດ້ຮັບຫຼຽນ ແລະ ເງິນຈຳນວນ 25 ລ້ານກີບ, ອັນດັບທີສາມຈະໄດ້ຮັບຫຼຽນ ແລະ ເງິນຈຳນວນ 15 ລ້ານກີບ ແລະກະຈະມີຂອງລາງວັນສຳລັບແຕ່ລະບຸກຄົນ ກໍຄື ລາງວັນນັກກິລາດີເດັ່ນ, ລາງວັນນັກກິລາຍິງປະຕູສູງສຸດ, ລາງວັນຜູ້ຮັກສາປະຕູດີເດັ່ນ ແລະ ລາງວັນຜູ້ຝຶກດີເດັ່ນນັ້ນເອງ. ເນາະ ຖືວ່າເປັນການດີເລີຍສຳລັບ ສຕລ ທີ່ວ່າເຮັດລາຍການນີ້ຂຶ້ນມາ ເພື່ອຈະພັດທະນາໄວລຸ້ນ ຫຼືວ່ານັກກິລາລຸ້ນສືບທອດ ທີ່ວ່າມັກຮັກໃນກິລາເນາະ. ຖືວ່າມີເວທີໃຫ້ພວກເພິ່ນໄດ້ສະແດງອອກ ຖືວ່າຕ້ອງໄດ້ຂອບໃຈສຳລັບ ສຕລ ອີກເນາະ ທີ່ວ່າຈັດລາຍການດີໆນີ້ຂຶ້ນມາ. ໂດຍ ເພາະວ່າເທົ່າທີ່ລິສັງເກດມາເນາະ ການແຂ່ງຂັນ U16 U19 ນີ້ຖືວ່າເປັນທີ່ນິຍົມໃນບັນດາໄວລຸ້ນ ແບບວ່າ ແມ່ນໆ ມັດທະຍົມ ບໍ່ວ່າຈະ ມ.ຕົ້ນ ມ.ປາຍຊີ້ນະ ມັນກໍຈະເປັນສິ່ງທີ່ແບບໃຫ້ເຂົາເຈົ້າມາເບິ່ງ ແລ້ວກໍອາດຈະເປັນແບບແຮງບັນດານໃຈຂອງເຂົາເຈົ້າເນາະ. ແມ່ນ. ອາດຈະແບບ ອຸ້ຍ ມັກຜູ້ນີ້ເວີຍ ຢາກເປັນແບບອ້າຍອັນນີ້ເວີຍ ຄືອ້າຍໂບຊີ້ເນາະ. ເຂົາເຈົ້າອາດຈະໄປເບິ່ງຟຸດຊໍແລ້ວຢາກເປັນແບບອ້າຍໂບ ໄອດອລຂອງນ້ອງໆ. ຄິດຜິດລະ ນ້ອງຄິດຜິດລະ. ມັນກໍເປັນແບບວ່າອັນຊີຊັນໜຶ່ງເນາະ ເພາະວ່າສັງເກດເບິ່ງວ່າບານນ້ອຍ ບານຊຸດນ້ອຍຈະມີຜູ້ຊົມມາເບິ່ງຫຼາຍ. ຍ້ອນຫຍັງ? ຍ້ອນວ່ານັກເຕະຫັ້ນຍັງແມ່ນຢູ່ໃນໄວທີ່ວ່າຮຽນເນາະ. ສົມມຸດວ່າ U16 ນີ້ກໍປະມານ ມ.4 ມ.5 ແມ່ນບໍ່? ແມ່ນໆ. U19 ກໍຍັງຢູ່ ມ.ປາຍ ມ.ປາຍ ມະຫາໄລໜ້ອຍໜຶ່ງເນາະ. ແລະ ແຕ່ລະຄົນທີ່ວ່າຢູ່ໂຮງຮຽນກະມີໝູ່ ໃນຊ່ວງທີ່ວ່າມີໝູ່ຫຼາຍ. ແມ່ນໆ ຫ້ວຍ ຂ້ອຍໄດ້ເຕະ ເກນກັນມາ ເກນກັນມາ ແມ່ນ ຮ້ອງໃສ່ກັນ ໂອ້ ມ່ວນ ມ່ວນ ແບບເປັນ ຄຶກຄື້ນ ອັນນັ້ນເລີຍ ແບບນັ້ນນະ ເອັມບັບເປ້ ບັບເປ້ເນາະ. ແລ້ວກະສັງເກດວ່າເດັກນ້ອຍຂອງລາວນີ້ ຫຼາຍຄົນເດ້ທີ່ວ່າເຕະດີ ແຕ່ວ່າແຕ່ກ່ອນນີ້ມັນບໍ່ມີອັນໂອກາດທີ່ວ່າມີເວທີໃຫ້ເພິ່ນສະແດງອອກ. ລະອັນນີ້ນີ້ເພິ່ນໄດ້ຈັດມາຊ່ວງຫຼັງໆນະ ຊ່ວງປີຫຼັງໆ ແມ່ນເພິ່ນມີຈັດ U15 U16 U19 U20 ຫຍັງຕ່າງໆ ລະ ກໍຖືວ່າເປັນໂອກາດທີ່ດີສຳລັບນ້ອງໆເນາະ. ລຸ້ນອ້າຍນີ້ບໍ່ໄດ້ມີເດ້ ເຕະຢູ່ທົ່ງນາເດ້ນ້ອງເອີຍ. ໄປ ສະໄໝອ້າຍ ສະໄໝອ້າຍ. ເຈົ້າ ນັ້ນກໍຄືບົດສະຫຼຸບຂອງອັນບານລາວເນາະ ທີ່ວ່າ ໂດຍ ວົງການບານລາວ ທີ່ວ່າພວກທີມງານເຮົາອັນໄດ້ຄັດຈ້ອນມາໃຫ້ທ່ານຜູ້ຊົມ. ໂດຍ. ເປັນຈັ່ງໃດນ້ອງລີ້ ມື້ນີ້ໄດ້ຍິນຂ່າວຈາກກົບວ່າໄດ້ໄປອັນອອກພາກສະໜາມຫວາ? ແມ່ນ ອອກພາກສະໜາມຄົນດຽວຄັ້ງແລກ. ບໍ່ໂທຫາອ້າຍເລີຍ. ອ້າຍມາຖ້າເດ້ມື້ນີ້. ແລ້ວເປັນຈັ່ງໃດສຳລັບອັນການອອກພາກສະໜາມຄັ້ງແລກຂອງມື້ນີ້? ຖືວ່າມ່ວນແຮງອ້າຍໂບ ແລ້ວກະໄດ້ເຫັນອີ່ຫຍັງແບບຫຼາຍໆຢ່າງທີ່ວ່າເຮົາແບບຄົນພາຍນອກແບບວ່າບໍ່ເຄີຍເຫັນຫັ້ນນະ. ແລະມື້ນີ້ແບບວ່າອາກາດຮ້ອນ ແຕ່ວ່າລີ້ກໍສູ້ ທີມງານສູ້ແຮງມື້ນີ້ນະ. ແຕ່ລີ້ວ່າທ່ານຜູ້ຊົມຢາກຮູ້ວ່າລີ້ໄປໃສ? ດຽວ ຢາກຮູ້ວ່າໄປໃສ? ດຽວໄປເບິ່ງ VTR ເລີຍ. ສະບາຍດີທຸກຄົນ ຈະພາມາບຸກບັນຍາກາດການຝຶກຊ້ອມຂອງສະໂມສອນກອງທັບນັ້ນເອງ. ແລະກ່ອນທີ່ເຮົາຈະພາທຸກຄົນເຂົ້າໄປເຈາະເລິກ ແລະກະສຳຜັດເຖິງບັນຍາກາດຂອງເພິ່ນເນາະ, ເຮົາກໍບໍ່ລືມທີ່ຈະຂອບໃຈສະປອນເຊີທີ່ໜ້າຮັກທີ່ເຮັດໃຫ້ທຣິບນີ້ຂອງເຮົາເກີດຂຶ້ນ ກໍຄືຮ້ານຂາຍເຄື່ອງກິລາໄລຟຸດບອລ ແລະກະບໍລິສັດ Easy Go ແລະທີ່ສຳຄັນຂາດບໍ່ໄດ້ທີມງານ The Big Production ຂອງເຮົານັ້ນເອງເນາະ ທີ່ເຮັດໃຫ້ລີ້ໄດ້ພາທ່ານຜູ້ຊົມເຂົ້າມາເຈາະເລິກ ແລະກະສຳຜັດບັນຍາກາດການຊ້ອມຂອງທາງສະໂມສອນກອງທັບເນາະ. ເຖິງຈະເປັນຈັ່ງໃດກະໄປກັນເລີຍທຸກຄົນ. ສະບາຍດີ ໂດຍ ອັນ ໂດຍ ລົບກວນແນະນຳໂຕແດ່ນະ. ສະບາຍດີເນາະ ຂ້າພະເຈົ້າ ວຽງສະຫວັນ ໄຊຍະບຸນ ຄູຝຶກ U19 ຂອງກອງທັບ. ໂດຍ ແລ້ວຮູ້ສຶກຈັ່ງໃດທີ່ວ່າໄດ້ມາຄຸມ U19 ໃນຊຸດນີ້? ກໍຖືວ່າຮູ້ສຶກດີໃຈນະ ເພາະວ່າແຕ່ລະເທື່ອເຮົາກໍໄດ້ແຕ່ຄຸມບານຍິງຫັ້ນເນາະ ເຮົາເປັນບານອີກກ້າວໜຶ່ງ ເພາະວ່າເຮົາມາເຮັດ U19 ນີ້ ມັນຊິຕໍ່ເນື່ອງໃສ່ກັບລາວລີກແດ່. ແລ້ວຕັ້ງແຕ່ເລີ່ມຊ້ອມມາມື້ທຳອິດຈົນຮອດມື້ນີ້ ຮູ້ສຶກວ່າທີມນີ້ມີຄວາມພັດທະນາແນວໃດແດ່ນະ? ສ່ວນຫຼາຍແມ່ນເຮົາຫາກະຄັດເລືອກແດ່ ແລ້ວກະເຮົາຊິພັດທະນາເລື່ອງເທັກນິກພື້ນຖານຫັ້ນ ແລ້ວກະເລື່ອງຟິດເນັດຂອງນັກກິລາສ່ວນໃຫຍ່ ເພາະວ່າໄລຍະອີກເດືອນໜຶ່ງແມ່ນເຮົາກະຈຶ່ງລົງເລື່ອງຍຸດທະວິທີເທົ່ານັ້ນ. ໂດຍ ແລ້ວຢາກຝາກອີ່ຫຍັງເຖິງແຟນບານກອງທັບໃຫ້ມາຊົມມາເຊຍແດ່? ອໍ ກະເຖິງແຟນບານກອງທັບພ້ອມ ແລ້ວກະແຟນບານທີ່ວ່າເຊຍມັກໃນກິລາບານເຕະຫັ້ນແຫຼະເນາະ ຢາກໃຫ້ເຂົ້າໄປຊົມໄປເຊຍ U19 ທີ່ກຳລັງຈະເປີດໃນເດືອນ 7 ນີ້ເນາະ. ໂດຍ ຢາກໃຫ້ເຂົ້າໄປເຊຍນ້ອງໆໃນສະໜາມ ເພື່ອໃຫ້ນ້ອງໆອາດຈະມີຄວາມຮຶກເຫີມກວ່ານັ້ນໃນການແຂ່ງຂັນ. ໂດຍ ຂອບໃຈ. ສະບາຍດີ. ສະບາຍດີ. ໂດຍ ລົບກວນແນະນຳຊື່ ແລ້ວກະຕຳແໜ່ງຂອງຕົວເອງແດ່ເນາະ. ສະບາຍດີ ຫຼານຊື່ ບຸນທະສັກ ຈັນດາລາ ຜູ້ຫຼິ້ນຕຳແໜ່ງກອງຫຼັງ. ໂດຍ ແລ້ວມີຄວາມຮູ້ສຶກແນວໃດທີ່ວ່າໄດ້ມາເຕະໃນສະໂມສອນກອງທັບເນາະ? ກະມີຄວາມຮູ້ສຶກດີໃຈເນາະ ທີ່ໄດ້ມາຫຼິ້ນສະໂມສອນກອງທັບ ເປັນສະໂມສອນໜຶ່ງທີ່ມີຄຸນນະພາບເນາະ ແລ້ວກະມີແບບລຸ້ນອ້າຍຫຼາຍຢ່າງທີ່ຕິດທີມຊາດຊຸດໃຫຍ່. ໂດຍ ແລ້ວອັນນີ້ແມ່ນການເຕະໃຫ້ກອງທັບນີ້ປີແລກເລີຍບໍ່ ຫຼືວ່າເຕະມາດົນແລ້ວ? ສຳລັບເຮົາແມ່ນມາປີແລກ. ໂອ້ ໂດຍ ແລ້ວອັນນີ້ນີ້ຄືວ່າໜ້າຄຸ້ນໆ ບໍ່ແມ່ນທີມຊາດບໍ່ ຫຼືຫຍັງນີ້? ໂດຍ ໂດຍ ແມ່ນທີມຊາດ U17 ນະ. ໂດຍ ແລ້ວການຝຶກຊ້ອມຂອງທີມຊາດກັບໃນສະໂມສອນນີ້ນະ ມີຄວາມແຕກຕ່າງຫຍັງກັນແດ່ ແບບທີ່ວ່າເຮົາຮູ້ສຶກຫັ້ນນະ? ອັນສຳລັບນ້ອງແມ່ນທີມຊາດອາດຈະໜັກກວ່າເນາະ ເພາະວ່າທີມຊາດມັນຈະໄດ້ເຂັ້ມທຸກຢ່າງ ເພາະວ່າມັນໄດ້ສູ້ກັນເພື່ອເລື່ອງອັນລົງ 11 ຜູ້ຫຼິ້ນຕົວຈິງບໍ ຫຼືວ່າຕິດ 23 ຄົນສຸດທ້າຍ ເພື່ອໄດ້ໄປແຂ່ງຂັນຢູ່ທີ່ຕ່າງປະເທດ. ໂອ້ ຖືວ່າມີຄວາມກົດດັນຫຼາຍເລີຍເນາະ. ແລ້ວຢາກຝາກອີ່ຫຍັງເຖິງແຟນບານທີ່ວ່າຢູ່ທາງບ້ານ ທີ່ວ່າໃຫ້ມາຊົມມາເຊຍເຮົາ? ກໍຢາກຝາກທາງພໍ່ແມ່ພີ່ນ້ອງເນາະ ທີ່ວ່າແຟນບານທຸກຄົນທີ່ຮັກໃນກິລາບານເຕະ ແລ້ວກະຮັກໃນທີມກອງທັບເນາະ ຢາກໃຫ້ມາຊົມມາເຊຍພວກລູກເນາະ ເພາະວ່າເພື່ອມີກຳລັງໃຈສູ້ຕໍ່. ໂດຍ ແລ້ວຝາກຊ່ອງທາງຕິດຕໍ່ແດ່ ເຟສບຸກ ຕິກຕັອກ ຫຼືວ່າໄອຈີ ຫຍັງກໍໄດ້. ເຮົາມີແຕ່ເຟສບຸກເນາະ ຫຼືວ່າຕິກຕັອກ ກໍຊື່ ບຸນທະສັກ ຈັນດາລາເນາະ. ໂດຍ ດຽວໃຫ້ທາງທີມງານຂຶ້ນໃຫ້. ແລ້ວອັນນີ້ໃສ່ເສື້ອເບີຫຍັງນີ້ນະ? ເຮົາຫວາ? ໂດຍ. ໃນສະໂມສອນຫວາ? ໂດຍ ໃນກອງທັບນີ້. ໃນສະໂມສອນຍັງບໍ່ທັນໄດ້ຮູ້ເທື່ອ. ໂອ້ຍ ຖືວ່າທຸກຄົນຈະຕ້ອງໄປຕິດຕາມເພິ່ນເອງເນາະ ໃນຊ່ອງທາງ ເພາະເຮົາຈັ່ງເຊຍຖືກຄົນເດ້. ໂດຍ ຂອບໃຈ. ໂດຍ ສະບາຍດີ. ສະບາຍດີ. ລົບກວນແນະນຳຊື່ ແລ້ວກະແນະນຳຕຳແໜ່ງແດ່ເນາະ. ໂດຍ ນ້ອງມີຊື່ວ່າ ທ້າວ ສຸປະເສີດ ແສງທຳມະວົງ ເຕະຕຳແໜ່ງກອງກາງ ເຕະໃຫ້ສະໂມສອນກອງທັບ FC. ໂດຍ ແລ້ວມີຄວາມຮູ້ສຶກຈັ່ງໃດທີ່ວ່າໄດ້ມາເຕະໃຫ້ສະໂມສອນກອງທັບໃນມື້ນີ້? ໂດຍ ຕົວນ້ອງເອງກໍຮູ້ສຶກດີໃຈຫຼາຍທີ່ມາເຕະໃຫ້ກອງທັບ ເພາະວ່າສະໂມສອນກອງທັບນີ້ເປັນສະໂມສອນທີ່ໃຫຍ່ໃນປະເທດລາວ ແລະ ມີຫຼາຍໆຄົນແຫຼະທີ່ໃຝ່ຝັນຢາກມາເຕະໃຫ້ສະໂມສອນນີ້. ໂດຍ ແລ້ວສຳລັບໂຊກນີ້ແມ່ນເຕະໃຫ້ສະໂມສອນກອງທັບຄັ້ງແລກເລີຍບໍ່ ຫຼືວ່າເຕະໄດ້ຈັກປີລະ? ໂດຍ ແມ່ນແລ້ວ ນ້ອງຫາກໍມາເຕະກອງທັບປີນີ້ປີທຳອິດ ເພາະວ່ານ້ອງກໍຕັດສິນໃຈມາຫຼາຍປີແລ້ວ ແລະ ປີນີ້ນ້ອງເລືອກມາປີນີ້. ໂດຍ ແລ້ວສຳລັບໂຊກນີ້ ຕັ້ງແຕ່ມື້ທີ່ວ່າເລີ່ມຊ້ອມມື້ແລກຈົນຮອດມື້ນີ້ ຮູ້ສຶກວ່າທີມເຮົາມີຄວາມພ້ອມ ຫຼືວ່າມີການພັດທະນາຂຶ້ນຫຼາຍໜ້ອຍປານໃດລະ? ໂດຍສຳລັບຕົວນ້ອງຄິດ ນ້ອງວ່າທີມນ້ອງມີການພັດທະນາຂຶ້ນຫຼາຍເຕີບແລ້ວ. ໂດຍ. ໂດຍ. ແລ້ວຮູ້ສຶກວ່າທີມນີ້ຕ້ອງການພັດທະນາໃນດ້ານໃດຂຶ້ນອີກບໍ່? ມີແຕ່ດ້ານການສື່ສານກັນ ແລ້ວກະເຂົ້າໃຈກັນໃຫ້ຫຼາຍກວ່ານີ້ ແຕ່ວ່າມັນກະບໍ່ຍາກດອກເລື່ອງນີ້ນະ ມີແຕ່ເຮົາຊ້ອມນຳກັນໄປເລື້ອຍໆ ທຸກມື້ ທຸກມື້ ຈົນຮອດມື້ແຂ່ງ ເຮົາກະຈະເຂົ້າໃຈກັນງ່າຍຂຶ້ນ. ໂດຍ ແລ້ວສະໂມສອນທີ່ຜ່ານມານີ້ແມ່ນເຄີຍຢູ່ສະໂມສອນໃດ? ສະໂມສອນທີ່ຜ່ານມານ້ອງເຄີຍເຕະໃຫ້ມາດາໃນປີກາຍນີ້. ໂດຍ ແລ້ວສຸດທ້າຍນີ້ຢາກຝາກຫຍັງເຖິງແຟນບານບໍ່? ໂດຍ ນ້ອງຂໍຝາກເຖິງແຟນບານກອງທັບແດ່ເດີ້ ໃຫ້ມາຊົມມາເຊຍພວກນ້ອງໃນລາຍການ U19 ຢູ່ສະຫະພັນບານເຕະຫ້ວຍຫົງນີ້ ຄັນວ່າມາເດີນບໍ່ໄດ້ກະຝາກຕິດຕາມທາງໄລຟ໌ສົດ. ໂດຍ ແລ້ວສາວໆຫຼາຍຄົນນີ້ຄືຊິຢາກຮູ້ແມ່ນບໍ່ ເພາະວ່ານັກເຕະຂອງເຮົາຜູ້ນີ້ກໍຄ່ອນຂ້າງທີ່ຈະຫຼໍ່ເຫຼົາເລີຍທີດຽວ ຢາກຮູ້ສະຖານະຫົວໃຈນີ້ວ່າຕອນນີ້ນີ້ວ່າງຫຼືບໍ່ວ່າງ ຫຼືຈັ່ງໃດນີ້? ໂດຍ ບໍ່ວ່າງ ບໍ່ວ່າງ ມີແຟນແລ້ວ. ໂອ້ ສາວໆຫຼາຍຄົນເສຍໃຈເລີຍ ແຕ່ວ່າບໍ່ເປັນຫຍັງເນາະ ເພາະວ່າທາງຫຼັງນີ້ກໍຍັງມີອີກຫຼາຍຄົນເລີຍ ແມ່ນ ທີ່ເຮົາຍັງບໍ່ໄດ້ໄປສຳພາດ. ມີຫຼາຍ. ຖ້າສົມມຸດວ່າຄົນໃດຢາກໄປເຊຍເນາະ ແມ່ນມາໄດ້ທີ່ສະໜາມຫ້ວຍຫົງເລີຍເນາະ. ແມ່ນ. ໂດຍ ຂອບໃຈ. ຂອບໃຈ. ສະບາຍດີ. ໂດຍ ລົບກວນແນະນຳຕົນເອງແດ່. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ໂກວັນ ນຳທະວີໄຊ ຄູຝຶກຂອງສະໂມສອນບານເຕະຂອງກອງທັບ. ໂດຍ ແລ້ວຮູ້ສຶກວ່າທີມນີ້ຕັ້ງແຕ່ເລີ່ມຊ້ອມຈົນຮອດຕອນນີ້ ຮູ້ສຶກວ່າມີຄວາມແບບພັດທະນາ ແລ້ວກໍກ້າວໜ້າແນວໃດແດ່ເນາະ? ເນາະ ກ່ຽວກັບທີມບານເຕະຍິງຂອງເຮົາເນາະ ກ່ຽວກັບການຝຶກແອບເນາະ ຖືວ່າການຝຶກແອບຂອງເຮົານີ້ກໍຖືວ່າໄດ້ມາເດືອນໜຶ່ງແລ້ວເນາະ ກໍຖືວ່າການກຽມພ້ອມຂອງເຮົາກໍຖືວ່າຍັງລົງໂຕໜ້ອຍໜຶ່ງເນາະ. ກ່ຽວກັບນັກກິລາກໍສ່ວນໃຫຍ່ກໍເປັນນັກກິລາເກົ່າ ແລ້ວກໍນັກກິລາຈາກທາງນອກກໍທີ່ມີປະສົບການເນາະ ຖືວ່າເກືອບພ້ອມແລ້ວເນາະ ປະມານ 90 ເປີເຊັນເນາະ ທີ່ຈະເຂົ້າຮ່ວມແຂ່ງຂັນໃນປີນີ້ເນາະ. ໂດຍ ແລ້ວຮູ້ສຶກວ່າທີມນີ້ມີຈຸດອ່ອນໃດທີ່ວ່າຕ້ອງເນັ້ນໃນການຝຶກໃຫ້ເຂັ້ມຂຸ້ນຂຶ້ນອີກບໍ່? ເຈົ້າເນາະ ສຳລັບທີມຂອງເຮົາທີ່ວ່າຍັງຂາດເນາະ ທີ່ວ່າຄວນປັບປຸງໃນຕອນນີ້ກໍ ໜຶ່ງກໍຄືເນາະ ທີມຂອງເຮົາກໍໄດ້ເອົາມາຈາກຫຼາຍພາກສ່ວນນັກກິລາເນາະ ກໍຕ້ອງໄດ້ປັບປຸງເລື່ອງທີມເວີກຫັ້ນແຫຼະເນາະ ຄວາມເຂົ້າໃຈໃນການເກມຫັ້ນເນາະ ເພາະວ່າການປັບທີມ ເພາະວ່າເຂົາເຈົ້າກໍເປັນຜູ້ຍິງແດ່ ໃນການປັບມັນກໍຫຍຸ້ງຍາກໜ້ອຍໜຶ່ງເນາະ ແຕ່ກໍຕ້ອງໄດ້ໃຊ້ເວລາ. ກໍຄາດວ່າເນາະ ກໍໃກ້ຊິແຂ່ງຂັນທີ 19 ນີ້ທີ່ຈະມາເຖິງນີ້ ກໍຖືວ່າຢາກໃຫ້ຄົບ 100 ເປີເຊັນແລ້ວ ຖືວ່າ. ໂດຍ ແລ້ວຢາກຝາກອີ່ຫຍັງເຖິງແຟນບານ? ເນາະ ສຸດທ້າຍກໍຢາກຝາກເຖິງແຟນບານເນາະ ໃຫ້ເຂົ້າມາຊົມມາເຊຍ ແລະ ໃຫ້ກຳລັງໃຈທີມບານເຕະຂອງກອງທັບບານເຕະຍິງນີ້ເນາະ. ພິເສດກໍຢາກໃຫ້ທາງປະຊາຊົນເນາະ ທີ່ວ່າມັກກິລາບານເຕະ ຫຼື ຄົນທາງນອກກໍໃຫ້ເຂົ້າມາຊົມມາເຊຍເນາະ ຢູ່ສະໜາມກອງທັບເຮົານີ້ເນາະ ຫຼັກ 5 ນີ້ໃຫ້ຫຼາຍ ແລ້ວກໍເປັນກຳລັງໃຈ ເພື່ອພັດທະນາບານເຕະຍິງຂອງກອງທັບເຮົາ ເພື່ອກ້າວໄປສູ່ລະດັບລີກອັນດັບໜຶ່ງຂອງເຮົາໃຫ້ໄດ້ເນາະ. ແລ້ວນ້ອງຈື່ໄດ້ວ່າອ້າຍໂກນີ້ປີກາຍແມ່ນຄຸມບານເຕະຂອງລາວລີກຜູ້ຊາຍແມ່ນບໍ່ ຊຸດໃຫຍ່ ແລ້ວເປັນຫຍັງປີນີ້ຄືມາຄຸມຜູ້ຍິງ? ເຈົ້າ ສຳລັບເນາະ ປີກາຍເນາະ ກໍຖືວ່າເຮົາໄດ້ຄຸມບານເຕະຊາຍເນາະ ຖືວ່າລາວລີກ ແລ້ວກໍຄັນນາຍົກຫັ້ນເນາະ ກໍຖືວ່າປີນີ້ເນາະ ມາຄຸມບານເຕະຍິງ ກໍຖືວ່າເປັນປະສົບການອັນໃໝ່ເນາະ ໃນປີນີ້ຂອງ ເພື່ອເປົ້າໝາຍແທ້ໆຫຼັກໆ ກໍຖືວ່າຢາກພັດທະນາເນາະ ກ່ຽວກັບບານເຕະຍິງຂອງກອງທັບເຮົາເນາະ ຖືວ່າບານເຕະຊາຍກໍມີລົງໂຕ ຄືມີເຍົາວະຊົນເນາະ U19 16 ເຂົ້າມາແທນໄດ້ຫຼາຍ ແລ້ວກໍທັງໄດ້ທົດສອບເປັນໜ້າທີ່ຂອງໂຄ້ດເນາະ ທີ່ວ່າຍັງບໍ່ໄດ້ພັດທະນາບານເຕະຍິງ ກໍຢາກໃຫ້ໄປພ້ອມໆກັນ ຄືພັດທະນາບານເຕະຍິງຂອງກອງທັບຫັ້ນແຫຼະ ຢາກໃຫ້ຢູ່ແຖວໜ້າເນາະ. ປີກາຍເຮົາກໍໄດ້ຢູ່ອັນດັບ 5 ເນາະ ກໍຖືວ່າປີນີ້ກໍຢາກໃຫ້ປັບປຸງຕື່ມທັງນັກກິລາ ແລ້ວກໍເລື່ອງລະບົບບໍລິຫານຕ່າງໆ ແລ້ວກໍການເຕະຕ່າງໆ ເພື່ອໃຫ້ແທດເໝາະກ່ຽວກັບບານເຕະຊາຍເນາະ. ໂດຍ ຂອບໃຈ. ເຈົ້າ ຂອບໃຈເນາະ. ສະບາຍດີ. ໂດຍ ສະບາຍດີ. ໂດຍ ລົບກວນແນະນຳຊື່ ແລ້ວກະແນະນຳຕຳແໜ່ງທີ່ຫຼິ້ນແດ່. ໂດຍ ສະບາຍດີ. ເຮົາຊື່ ອາປິງ ອິນສຸວັນ ຫຼິ້ນຕຳແໜ່ງກອງຫຼັງຢູ່ສະໂມສອນບານເຕະກອງທັບ. ໂດຍ ແລ້ວຫຼິ້ນຢູ່ສະໂມສອນກອງທັບນີ້ດົນແລ້ວບໍ່ ຫຼືວ່າອັນນີ້ປີນີ້ເປັນປີທຳອິດ? ເຮົາຫຼິ້ນຢູ່ສະໂມສອນກອງທັບເປັນປີທີ 3 ເປັນລະດູການທີ 3 ແລ້ວ. ໂອ້ ໂດຍ ແລ້ວຮູ້ສຶກແນວໃດທີ່ວ່າໄດ້ເຕະໃຫ້ສະໂມສອນກອງທັບ? ເຮົາກໍຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງຂອງສະໂມສອນກອງທັບ ແລ້ວກໍຊ່ວຍສ້າງຜົນງານໃຫ້ສະໂມສອນກອງທັບ. ໂດຍ ແລ້ວສຸດທ້າຍນີ້ມີຫຍັງຢາກຝາກເຖິງແຟນບານທີ່ວ່າຢູ່ທາງບ້ານບໍ່? ໂດຍ ສຸດທ້າຍນີ້ກໍຢາກຝາກໃຫ້ແຟນບານທາງສະໂມສອນກອງທັບຂອງເຮົາ ຊ່ວຍມາຊົມມາເຊຍໃຫ້ກຳລັງໃຈທາງນັກກິລາຍິງຂອງເຮົາທີ່ກຳລັງຈະເລີ່ມແຂ່ງຂັນໃນເດືອນມິຖຸນານີ້. ຂອບໃຈ. ໂດຍ ແລ້ວສຸດທ້າຍນີ້ນີ້ ສາມາດພຣີເຊັນຕົວເອງໄດ້ເລີຍ ແບບຝາກຊ່ອງທາງຕິດຕໍ່ອີ່ຫຍັງຂອງຕົວເອງໃຫ້ແຟນບານໄດ້ໄປຕິດຕາມໄດ້ບໍ່? ໂດຍ ໄດ້. ທາງເຟສບຸກເຮົາກໍແມ່ນມີຊື່ວ່າ ປິງ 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 ມີແຕ່ແບບປິງ ແລ້ວກໍປິງປິງ. ໂດຍ ດຽວໃຫ້ທີມງານຂຶ້ນໃຫ້ເອົາຊະເນາະ. ແລ້ວໃສ່ເສື້ອເບີຫຍັງນີ້ນະ? ໃສ່ເສື້ອເບີ 22. ໂດຍ ດຽວລົບກວນຕີນໃຫ້ເບິ່ງແດ່ໄດ້ບໍ່? ນີ້ເດີທຸກຄົນ. ໂດຍ. ໃດທຸກຄົນ ສຳລັບບັນຍາກາດ ແລະກະບົດສຳພາດຂອງນັກກິລາ ແລະກະຄູຝຶກ ຂໍຂອບໃຈສະປອນເຊີທີ່ເຮັດໃຫ້ທຣິບນີ້ຂອງເຮົາເກີດຂຶ້ນເນາະ ກະຄືຮ້ານຂາຍເຄື່ອງກິລາໄລຟຸດບອລ ແລະກະບໍລິສັດອີຊີໂກ ແລະທີ່ສຳຄັນກະຄືທີມງານ The Big Production ຂອງພວກເຮົາ ທີ່ວ່າເພິ່ນທຸ່ມເທພາເຮົາມາເຈາະເລິກເຖິງບັນຍາກາດໃນມື້ນີ້ເນາະ. ເປັນຈັ່ງໃດທຸກຄົນ ມັກຢູ່ຫວາ? ແຕ່ວ່າເຮົາຈະຍັງບໍ່ຈົບຢູ່ທີ່ສະໂມສອນກອງທັບເນາະ. ສຳລັບເທບໜ້າ ເຮົາຍັງຈະມີໄປສະໂມສອນອື່ນອີກເນາະ. ສຳລັບສະໂມສອນໃດຈະຂໍອຸບອິບເປັນຄວາມລັບກ່ອນ. ຖ້າຢາກຮູ້ກໍຄືທ່ານຜູ້ຊົມຈະຕ້ອງຕິດຕາມເທບຕໍ່ໄປຂອງພວກເຮົາ. ສຳລັບໃຜທີ່ວ່າຍັງບໍ່ທັນໄດ້ກົດ Subscribe ຫຼືວ່າກົດຕິດຕາມທາງຊ່ອງຂອງພວກເຮົາ ແມ່ນກົດເລີຍຕອນນີ້ເນາະ ເພາະວ່າທາງຊ່ອງຂອງພວກເຮົານີ້ຍັງຈະມີກິດຈະກຳແຈກຂອງແຖມອີກຫຼາຍຢ່າງແນ່ນອນເນາະ. ເປັນຈັ່ງໃດຕ້ອງຕິດຕາມເລີຍເນາະ. ສຳລັບມື້ນີ້ຕ້ອງກ່າວຄຳວ່າຂໍຂອບໃຈ ແລ້ວກະສະບາຍດີ. ບາຍບາຍ. ແລະເຮົາກໍໄດ້ເດີນທາງມາເຖິງຊ່ວງທ້າຍລາຍການກັນອີກແລ້ວເນາະທ່ານຜູ້ຊົມ. ແຕ່ວ່າກ່ອນທີ່ເຮົາຈະຈົບລາຍການໄປກະ ເຮົາຈະຕ້ອງມີການສະເຫຼີຍຜູ້ໂຊກດີຈາກອາທິດແລ້ວນີ້ກ່ອນ ຖືບໍ່? ເກືອບລືມແລ້ວນີ້ ເກືອບອ້າຍຍຶດ ເກືອບອ້າຍກຳລັງ ອ້າຍວ່າຊິນຽນເອົາເສື້ອ. ເອີຍ ອ້າຍໂບບໍ່ລືມດອກນີ້ນະ ຄົນຢາກນຽນຢາກເອົານີ້ນະ. ນະ ສຳລັບຄຳຖາມຂອງອັນເທບທີ່ແລ້ວນີ້ ທີ່ຖາມວ່າ ສະໂມສອນໃດທີ່ວ່າ ເອີ້ນວ່າອາເຊນອນໄດ້ແຊ້ມສະໄໝທີ 13 ໃນປີໃດ ແລະ ຜູ້ໃດເປັນກັບຕັນທີມເນາະ ກະມີຜູ້ໂຊກດີທີ່ວ່າຕອບຄຳຖາມຖືກ ແລ້ວກະມີການກົດໄລ ກົດຣີແອັກຊັນໄດ້ຫຼາຍທີ່ສຸດ ນັ້ນກໍຄື ແທນ ນາງສຸພັນສາ ສີຫາລາດເນາະ. ດຽວເຮົາຊິໂຊໜ້າເພິ່ນ ຂໍອະນຸຍາດເດີ ສຸພັນສາ. ເພິ່ນຕອບວ່າ ທີມອາເຊນອນໄດ້ແຊ້ມພຣີເມຍລີກຄັ້ງທີ 13 ໃນລະດູການ ແມ່ນລະດູການທີ 2003 ເຖິງ 2004 ແລະ ກັບຕັນແມ່ນ ປາທຣິກ ວິເອຣາເນາະ ເຊິ່ງກໍແມ່ນຖືກຕ້ອງເລີຍເນາະ. ມີຄົນກົດໄລກົດແຊ ດຽວເຮົາຈະແຄປໜ້າຈໍມາໂຊເນາະ ແລ້ວກະຊິໃຫ້ທີມງານແອດມິນນັ້ນ ເຮົາຕິດຕໍ່ຫາ ແລ້ວກະຮັບຂອງລາງວັນໄປ ໂປຣໂມດໃຫ້ແດ່ເດີ ສຸພັນສາເດີ. ຂອງລາງວັນງາມໆໄປເລີຍ ສຳລັບ ຖ້າໄດ້ຂອງລາງວັນແລ້ວນະ ຕ້ອງມາແບບວ່າຖ່າຍຮູບລົງແລ້ວແທັກເພຈຂອງພວກເຮົາແດ່ເດີ ເພື່ອທີ່ຈະ ເປັນກຳລັງໃຈໃຫ້ ແມ່ນ ເປັນກຳລັງໃຈ ທີມງານພວກເຮົາເນາະ. ແລ້ວອາທິດນີ້ເດ ອ້າຍໂບ ຄຳຖາມສຳລັບອາທິດນີ້ ຄຳຖາມ ດຽວເຮົາມາໂຊກ່ອນ. ມື້ນີ້ເຮົາມີຫຍັງໄປແຈກໃຫ້ເພິ່ນອີກ? ມີເສື້ອອີກແລ້ວ. ເສື້ອອີກແລ້ວ. ເສື້ອແນວໃດ? ເສື້ອແນວເກົ່າບໍ? ບໍ່ ເສື້ອແບບຣີໄຊນັ້ນເອງ ທຸກຄົນ. ດຽວຈະລຸກໃຫ້ເບິ່ງ. ອ້າຍຂໍບໍ່ໄດ້ໃຫ້ເດ້ນີ້. ນີ້ ທາງຫຼັງກໍຈະເປັນແບບນີ້ເລີຍເນາະ. ທາງໜ້າກໍ ຈະເປັນອັນເສື້ອກອງທັບຄືເກົ່າເນາະ ແຕ່ວ່າເປັນສີດຳ ແພກະງາມໆເລີຍເນາະ. ໃສ່ລະເທ່ ອ້າຍກໍຢາກໄດ້ ແຕ່ອ້າຍກໍບໍ່ມີໂອກາດໄດ້ໃສ່. ເຊິ່ງດຽວນີ້ເພິ່ນ ອັນແອດມິນເພິ່ນສົ່ງມາແລ້ວເນາະ ວ່າຄຳຖາມໃນອັນເທບມື້ນີ້ແມ່ນຫຍັງ? ຟັງດີໆເລີຍເນາະ ສຳລັບຄຳຖາມຂອງເທບມື້ນີ້ ຄັນຜູ້ໃດຢາກໄດ້ເສື້ອງາມໆນີ້ ຟັງດີໆ. ຄຳຖາມມີຢູ່ວ່າ ລາຍການເຕະບານ U19 ຂອງ ສຕລ ໃນລະດູການ 2026 ແມ່ນມີຈັກທີມ? ປະກອບມີຈັກທີມ? ແລ້ວກະຖາມອີກອັນໜຶ່ງກໍຄື ແຊ້ມເກົ່າປີກາຍແມ່ນໃຜ? ຈື່ໄວ້ເດີ U19 ໄດ໋ ຢ່າຊິໄປຫຼົງວ່າ U16 ໄດ໋. ເອົາໃໝ່ເນາະ U19 ທີ່ຈະແຂ່ງໃນລະດູການ 2026 ມີຈັກທີມປະກອບຮ່ວມ ແລະ ແຊ້ມເກົ່າປີກາຍແມ່ນໃຜ? ຜູ້ໃດຮູ້ກໍຕອບມາເລີຍ. ໃຜຢາກໄດ້ ບໍ່ຊັ້ນນີ້ແອດມິນເອົາເລີຍເດ້ນີ້ ບໍ່ຊັ້ນກໍພິທີກອນນີ້ແຫຼະເອົາເອງ ກໍບໍ່ມີໃຜຕອບ. ນັ້ນກໍຈົບໄປເນາະ ສຳລັບຄຳຖາມ ແລະ ນັ້ນກໍຄືຄຳຖາມຂອງເຮົາໃນອັນເທບນີ້ເນາະ ຈົບໄປລະ. ນີ້ມີຫຍັງຕໍ່ບໍ່? ໂດຍ ແຕ່ວ່າກ່ອນທີ່ເຮົາຈະປິດລາຍການ ເຮົາກໍຕ້ອງຂອບໃຈສະປອນເຊີ ຫຼືວ່າຜູ້ສະໜັບສະໜູນທີ່ສະໜັບສະໜູນເຮົາມາຕະຫຼອດ ທີ່ໜ້າຮັກສຳລັບເຮົາມາຕະຫຼອດ ກໍຄືຮ້ານຂາຍເຄື່ອງກິລາໄລຟຸດບອລ ບໍລິສັດອີຊີໂກ ແລະກະທີມງານໂປຣດັກຊັນ ເດີບິກ ຂອງພວກເຮົານັ້ນເອງ. ເຈີກັນໃໝ່ໃນເທບໜ້າເນາະ. ສຳລັບເທບນີ້ ໂບ ແລະ ລິນລີ ຕ້ອງຂໍໂຕໄປກ່ອນ. ຂໍກ່າວຄຳວ່າ